ສະບາຍດີທຸກຄົນ, ມື້ນີ້ຈອຍກໍຄືຈະມາເຮັດກະແລັມກິນຄັ້ງແລກໃນຊີວິດ ແບບເຮັດດ້ວຍຕົວເອງ ແບບວ່າຄັ້ງແລກ ແບບກິນແບບວ່າ ແບບອາກາດຮ້ອນນະທຸກຄົນ. ຊ່ວງນີ້ມັນອາກາດຮ້ອນໆນະ, ຕອນສວຍແຕ່ລະມື້ອາກາດຮ້ອນໆ ແບບຕົກສວຍມາກໍອາກາດຮ້ອນ, ບໍ່ຮູ້ວ່າຈະເຮັດຫຍັງກິນໃຫ້ມັນຫາຍຮ້ອນ. ຈອຍກໍເລີຍນຶກອອກໄດ້ ກໍຄືວ່າຈະລອງເຮັດກະແລັມກິນເບິ່ງ ເພື່ອວ່າຈະຫາຍແບບໃນຕອນສວຍມັນແດດຮ້ອນນະ, ລອງເຮັດກະແລັມກິນເບິ່ງວ່າມັນຊິເປັນແນວໃດ. ແບບນີ້ກໍເລີຍລອງມາເຮັດໃຫ້ທຸກຄົນເບິ່ງ. ຢ່າງແລກເລີຍ ຈອຍກໍຕ້ອງເອົາໝາກຖົ່ວມາໄວ້ກ່ອນເດີທຸກຄົນ. ເອົາໝາກຖົ່ວມາແຊ່ນ້ຳ, ບໍ່ແມ່ນເອົາໝາກຖົ່ວມາໄວ້. ໝາກຖົ່ວຈະເປັນໝາກຖົ່ວດຳ ຫຼືວ່າໝາກຖົ່ວໃໝ່ເດີທຸກຄົນ. ຈອຍຈະເອົາແກ່ນມັນເດີ ເພື່ອມາແຊ່ນ້ຳ, ເພາະວ່າແຊ່ນ້ຳໄວ້ປະມານໜຶ່ງຄືນເດີທຸກຄົນ, ເພາະວ່າຈະເອົາໄປເຮັດກະແລັມເດີ. ຈອຍຈະເຮັດແບບກະແລັມ, ຈອຍຈະຕ້ອງເອົາໝາກຖົ່ວໃໝ່ໃສ່ນ້ຳ, ໝາກຖົ່ວດຳນະ ຈອຍຈະຕ້ອງເອົາມາແຊ່ນ້ຳໄວ້ກ່ອນ. ຫຼັງຈາກນີ້ເຮົາຄືເອົາໝາກຖົ່ວແຊ່ໄວ້ປະມານຄືນໜຶ່ງທຸກຄົນ. ຫຼັງຈາກເຮົາແຊ່ໝາກຖົ່ວໄດ້ຄືນໜຶ່ງແລ້ວ ໝາກຖົ່ວມັນກໍໄໜນ້ຳແລ້ວ. ຕໍ່ມາຈອຍກໍຕ້ອງເອົາມາຖອກລ້າງນ້ຳເດີທຸກຄົນ. ລ້າງນ້ຳແລ້ວຈອຍກໍຈະເອົາໄປຕົ້ມ. ໝາກຖົ່ວກໍຈະຕ້ອງເອົາໃສ່ໃນໝໍ້, ເອົາໃສ່ໃນໝໍ້ແລ້ວກໍຈະເອົານ້ຳໃສ່, ເອົານ້ຳໃສ່ລຽບຮ້ອຍ. ຕໍ່ມາຈອຍກໍຈະເອົາເກືອໃສ່ໜ້ອຍໜຶ່ງ. ຫຼັງຈາກນັ້ນກໍຝາປິດ ແລ້ວກໍກຽມດັງໄຟເດີທຸກຄົນ, ດັງໄຟເພື່ອຈະຕົ້ມໝາກຖົ່ວເດີ. ອັນນີ້ຄືການເຮັດກະແລັມຂອງເຮົາຄັ້ງແລກເດີທຸກຄົນ. ຈອຍກໍບໍ່ເຄີຍເຮັດຈັກເທື່ອ, ແຕ່ວ່າຈອຍເບິ່ງສູດໃນໂຊຊຽວ ແລ້ວກໍລອງເຮັດເບິ່ງແບບນີ້ວ່າມັນເປັນຈັ່ງໃດ, ມັນຈະແຊບຄືເຂົາບໍ່. ແບບນີ້ກໍລອງເຮັດຕາມທຸກຄົນ. ຫຼັງຈາກນັ້ນແລ້ວກໍດັງໄຟແລ້ວ, ແລ້ວກໍເອົາຍົກໝໍ້ຂຶ້ນມາຕົ້ມເລີຍເດີທຸກຄົນ. ຕົ້ມຜ່ານໄປໂດນສັກພັກໜຶ່ງ ໝາກຖົ່ວດິນ ເວົ້າເອີ້ນໝາກຖົ່ວດິນ ໝາກຖົ່ວໃໝ່ທຸກຄົນ, ໝາກຖົ່ວໃໝ່ ຫຼືວ່າໝາກຖົ່ວດຳເຮົາ ມັນສຸກແລ້ວບໍ່. ແບບນີ້ກໍລອງມາຄົນເບິ່ງທຸກຄົນ. ນ້ຳມັນກໍຄືຈະໄດ້ນ້ຳເປັນສີດຳເດີ ແລ້ວແກ່ນໝາກຖົ່ວມັນກໍຄືສຸກລຽບຮ້ອຍ. ຕໍ່ມາຈອຍກໍຕ້ອງປົງເດີທຸກຄົນ. ຫຼັງຈາກປົງແລ້ວ ຈອຍກໍຈະເອົາມາໃສ່ຮອດກັ່ນຕອງ ແບບວ່າ ແບບຕະໜ່າງເຫຼັກ ເພື່ອເອົາໝາກຖົ່ວແຍກອອກເດີ. ຫຼັງຈາກແຍກໝາກຖົ່ວອອກແລ້ວ ນ້ຳມັນ ຈອຍກໍຈະຕ້ອງເອົາອັນກະທິໃສ່ເດີທຸກຄົນ, ກຽມເຮັດກະແລັມແລ້ວ. ຫຼັງຈາກກະທິໃສ່ແລ້ວ ຈອຍກໍຈະເອົາແປ້ງໃສ່. ແປ້ງທີ່ຈອຍໃສ່ມັນຈະເປັນແປ້ງໝາກມັນເດີທຸກຄົນ, ກໍເລີຍເປັນສີແບບມ່ວງ. ອັນຕອນແລກຈອຍວ່າຈະໃສ່ສີຂາວ, ແຕ່ວ່າຈອຍໄປຫາຊື້ໃນໝູ່ບ້ານຈອຍມັນບໍ່ມີ. ຫຼັງຈາກນັ້ນຈອຍກໍເລີຍໃສ່ແປ້ງສີແບບໃສ່ແປ້ງໝາກມັນນະ. ຫຼັງຈາກນັ້ນຈອຍກໍໃສ່ນົມ ແລ້ວກໍໃສ່ນ້ຳຕານລົງໄປເດີທຸກຄົນ. ຈອຍກໍຕ້ອງໃສ່ກະທິ, ໃສ່ນ້ຳຕານ, ໃສ່ນົມ ແລ້ວກໍໃສ່ແບບແປ້ງລົງໄປ. ຫຼັງຈາກນັ້ນແລ້ວກໍເອົາບ່ວງມາໂຄເລໂຄເລໃຫ້ມັນເຂົ້າກັນ ແລ້ວກໍຊີມເບິ່ງວ່າມັນຫວານບໍ່. ຄືມັນຫວານແລ້ວ ຕໍ່ມາຈອຍກໍຕ້ອງເອົາໄປຕົ້ມນ້ຳອີກເທື່ອໜຶ່ງເດີທຸກຄົນ. ຫຼັງຈາກຈອຍອັນປຸງລຽບຮ້ອຍແລ້ວ ຈອຍກໍຕ້ອງເອົາໄປປຸງເດີ ໄປຕົ້ມ ຕົ້ມໃຫ້ມັນເດືອດອີກເທື່ອໜຶ່ງ. ຄືເຮົາເຮັດຄັ້ງແລກນະທຸກຄົນ, ເຮົາເວົ້າກໍບໍ່ຄ່ອຍຮູ້ວ່າມັນເປັນອີ່ຫຍັງ ມັນຄືອີ່ຫຍັງແບບນີ້. ເຮົາເບິ່ງຕາມສູດເຂົາເຮັດແລ້ວ ກໍເລີຍເຮັດໄປຕາມເຂົາ. ສຸດທ້າຍແລ້ວເຮົາມາຣີວິວ ມາພາກແລ້ວ ເຮົາບໍ່ຮູ້ຈະເວົ້າຈັ່ງໃດແດ່. ຫຼັງຈາກເຮົາອັນເອົາມາຕົ້ມໄວ້ດົນສັກພັກໜຶ່ງ ນ້ຳມັນເດືອດແລ້ວ ເຮົາກໍກຽມຈະຕ້ອງໄດ້ປົງເດີທຸກຄົນ. ຈອຍກໍຈະຕົ້ມໃຫ້ມັນເດືອດແລ້ວ ຈອຍກໍຈະຕ້ອງປົງ. ຫຼັງຈາກປົງແລ້ວປະໄວ້ ແລ້ວກໍເອົາມາຖອກໃສ່ຊາມໄວ້ຄືເກົ່າ ຈົນກວ່ານ້ຳມັນຈະເຢັນເດີທຸກຄົນ. ຫຼັງຈາກເຮົາປະໄວ້ດົນສັກພັກໜຶ່ງແລ້ວ ນ້ຳມັນເຢັນແລ້ວ ຈັ່ງຈະເອົາໄປໃສ່ຖົງ ແລ້ວກໍຈະໃສ່ຕູ້ເຢັນເດີ. ແບບເຮົາກໍຈະຕ້ອງເອົາມາໄວ້ໃຫ້ມັນນ້ຳເຢັນກ່ອນແບບນີ້ທຸກຄົນ. ຫຼັງຈາກນ້ຳມັນເຢັນແລ້ວ ຕໍ່ມາຈອຍກໍຕ້ອງຫາຖົງຢາງມາເພື່ອເອົາໝາກຖົ່ວໃສ່ທາງໃນ ແລ້ວຕໍ່ມາຈອຍກໍຈະເອົາບ່ວງມາຕັກເອົານ້ຳທີ່ເຮົາກຽມເຮັດກະແລັມຫັ້ນປຸງມາລຽບຮ້ອຍ ແລ້ວກໍເອົາໄໝໃສ່ນຳເດີທຸກຄົນ. ຫຼັງຈາກນັ້ນແລ້ວກໍໃສ່ຢາງມັດ ຈອຍຈະເອົາໄໝໃສ່ເດີທຸກຄົນ. ເອົາຈິງເດີ ຈອຍກໍເຄີຍເຮັດກິນຢູ່ດອກກະແລັມ, ບໍ່ແມ່ນຄັ້ງແລກດອກ, ອັນນີ້ເປັນຄັ້ງຫຼາຍໆຄັ້ງແລ້ວລະ. ຈອຍເຮັດກິນຕະຫຼອດນະທຸກຄົນກະແລັມ, ແຕ່ວ່າຈອຍເຮັດແບບວ່າບໍ່ໃສ່ໄໝ ແລ້ວກໍເຮັດແບບວ່າງ່າຍໆ ແມ່ນເອົາສີ ແລ້ວເອົານ້ຳຕານໃສ່ແລ້ວຈົບ. ແຕ່ວ່າຄັ້ງນີ້ແບບເຮັດແບບໄໝ ຄືເອົາໃສ່ນົມ ແລ້ວກໍຈະໃສ່ແບບອັນກະທິລົງໄປນຳແບບນີ້ນະທຸກຄົນ ແລ້ວກໍໃສ່ສີພ້ອມແບບນີ້. ອັນນີ້ຄືແບບມາເຮັດແບບໄໝນະທຸກຄົນ. ຫຼັງຈາກນັ້ນແລ້ວກໍເອົາອັນໄໝໃສ່ພ້ອມ ໃຫ້ມັນເປັນແບບວ່າຄ້າຍໆກະແລັມທີ່ເຂົາເຈົ້າມາຂາຍສະໄໝເຮົາຍັງເດັກນ້ອຍທຸກຄົນ. ຕອນເຮົາຍັງເປັນເດັກນ້ອຍເຫັນເຂົາເຈົ້າມາຂາຍຕະຫຼອດຢູ່ບ້ານຈອຍນະ. ຮອດຕອນສວຍແດດຮ້ອນມາກໍຊິມາແລ້ວໄດ້ສຽງອັນລົດກະແລັມ ຕີລິດ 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 ຕີ ຄືສະໄໝຕອນເຮົາຍັງນ້ອຍນະທຸກຄົນ ຍິນສຽງລົດກະແລັມມາຕອນໃດແລ້ວ ພາກັນແລ່ນໄປຂໍເງິນນຳພໍ່ນຳແມ່ ເພື່ອໄປຊື້ກະແລັມມາກິນ, ແຕ່ວ່າບໍ່ເຄີຍເຮັດດ້ວຍຕົວເອງ ເພາະວ່າບໍ່ຮູ້ເຮັດ. ແລ້ວອີກຢ່າງສະໄໝກ່ອນຢູ່ບ້ານເຮົາກໍຍັງບໍ່ມີໄຟຟ້ານະທຸກຄົນ. ບັດນີ້ຢູ່ບ້ານເຮົາມີໄຟຟ້າແລ້ວ ກໍເລີຍລອງເຮັດກິນເອງແບບນີ້ນະທຸກຄົນ. ຫຼັງຈາກຈອຍອັນເອົາໃສ່ຖົງຢາງໝົດແລ້ວ ຈອຍກໍຕ້ອງເອົາມາແຊ່ແຂງໄວ້ປະມານໜຶ່ງຄືນເດີທຸກຄົນ. ຈອຍກໍຈະເອົາມາໃສ່ຕູ້ເຢັນ ແຊ່ແຂງໄວ້ປະມານໜຶ່ງຄືນ. ຫຼັງຈາກຜ່ານໄປປະມານໜຶ່ງຄືນແລ້ວ ຈອຍກໍຊິມາຖ່າຍຕອນເຊົ້າໃຫ້ເບິ່ງທຸກຄົນ. ຕອນເຊົ້າມັນເບິ່ງມັນກໍແຂງລຽບຮ້ອຍແລ້ວ. ສຳລັບການເຮັດກະແລັມຂອງຈອຍກໍຄືແລ້ວລຽບຮ້ອຍ. ຕໍ່ມາຈອຍກໍຈະຕ້ອງແກະອອກສາຍຢາງຮັດ ແລ້ວກໍຈະເອົາຖົງຢາງທີ່ເຮົາໃສ່ຫັ້ນ ອອກເດີທຸກຄົນ ແລ້ວກໍຈະໄດ້ມາແບບປະມານນີ້ເລີຍທຸກຄົນ. ຄືມັນຖົງຢາງທີ່ຈ້ອຍໃສ່ມັນເປັນຖົງໃຫຍ່ເດ້ ມັນກໍຊິເປັນຊົງແບບນີ້ທຸກຄົນ ກໍຊິບໍ່ງາມປານໃດ ແຕ່ວ່າກໍກິນໄດ້ຢູ່. ຄືຕອນຍັງນ້ອຍເຫັນເຂົາມາຂາຍຕອນໃດແລ້ວ ໂອ້ຍ ພາກັນຍາດກັນຊື້ກິນ ຄືແບບວ່າແຊບແຮງແບບນີ້ນະ. ຕອນບໍ່ມີໄຟຟ້າຕອນນັ້ນ ບັດວ່າພໍໃຫຍ່ມາເຮັດກິນເອງ ມັນກໍແຊບຄືເຂົາມາຂາຍຢູ່ດອກ. ອັນນີ້ຄືເຮັດຄັ້ງແລກ ຜູ້ໃດຢາກເຮັດກໍລອງເບິ່ງສູດແລ້ວ ໃນໂຊຊຽວ ແລ້ວລອງເຮັດເບິ່ງເດີທຸກຄົນ. ສະຫຼຸບແລ້ວມັນກໍຄືແຊບຢູ່ ແຕ່ທີ່ຈ້ອຍອັນໜ້າຕາເປັນຈັ່ງຊີ້ບໍ່ແມ່ນຫຍັງເດ້ ເພາະມັນເຢັນແຂ້ວ ເພາະວ່າຈ້ອຍກິນມື້ເຊົ້າເດ້ ມັນກໍເລີຍເຢັນແຂ້ວແຮງນະທຸກຄົນ. ແລ້ວສຳລັບຄລິບຕົວນີ້ຈ້ອຍກໍໄດ້ຂໍຈົບສ່ຳນີ້ເດີ ແລ້ວພົບກັນໃໝ່ຄລິບໜ້າ. ສຳລັບຄລິບນີ້ຂໍຈົບສ່ຳນີ້ ວ່າລະກໍໄປ ບາຍບາຍ.